ຄະນະນຳເມືອງຄຳເກີດ, ຜູ້ຕາງໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ພ້ອມດ້ວຍອົງການຈັດຕັ້ງທີ່ກ່ຽວຂ້ອງ ໄດ້ລົງຕິດຕາມຊຸກຍູ້ການຜະລິດກະສິກຳຂອງປະຊາຊົນຢູ່ໃນເຂດໂຄງການໄຟຟ້າພະລັງງານລົມເຈືອງເຊິນ. ການນີ້ກໍແມ່ນກວມຢູ່ສອງເມືອງ ຄືເມືອງຄຳເກີດ ແລະ ກໍເມືອງໄຊຈຳພອນ. ສຳລັບເມືອງຄຳເກີດຂອງພວກເຮົາ ກໍຖືວ່າມີບ້ານຢູ່ໃນພື້ນທີ່ຂອງໂຄງການນີ້ ກໍມີຢູ່ຫ້າບ້ານ. ທ່ານ ແສງແກ້ວ ໄຊມະນີ ຮອງເຈົ້າເມືອງເມືອງຄຳເກີດ ໄດ້ກ່າວວ່າ ສຳລັບເມືອງຄຳເກີດ ເປັນບ້ານທີ່ຢູ່ໃນພື້ນທີ່ຂອງໂຄງການຈຳນວນຫ້າບ້ານ. ໂຄງການດັ່ງກ່າວນີ້ແມ່ນໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຢູ່ເມືອງຄຳເກີດ, ໂດຍສະເພາະແມ່ນເຂດໃກ້ຄຽງໂຄງການ ໃນການພັດທະນາພື້ນຖານໂຄງລ່າງ ແລະ ພັດທະນາຊີວິດການເປັນຢູ່ຂອງປະຊາຊົນ, ໂດຍສະເພາະກໍແມ່ນການປູກເຂົ້າ ແລະ ພືດອື່ນໆ. ໂຄງການດັ່ງກ່າວນີ້ເປັນໂຄງການທີ່ວ່າໃຫຍ່ ແລ້ວກະໄດ້ຈັດຕັ້ງປະຕິບັດນີ້ ຖືວ່າມີຄວາມຄືບໜ້າໄວວ່າຊັ້ນຊະ. ເລີ່ມຈັດຕັ້ງປະຕິບັດມາໃນປີ 2024 ແຕ່ມາຮອດປັດຈຸບັນນີ້ກໍມີຄວາມສຳເລັດ ຄວາມຄືບໜ້າ ກໍເກືອບວ່າ 100% ຢູ່ໃນເຟສທີ 1 ເນາະ ເຊິ່ງທາງໂຄງການກໍໄດ້ເລີ່ມທົດລອງໃນການຈ່າຍໄຟເນາະ ແລະ ສຳລັບໂຄງການດັ່ງກ່າວນີ້ ກໍແມ່ນເປັນໂຄງການທີ່ປະກອບສ່ວນທີ່ສຳຄັນ ແລະ ຕໍ່ກັບການພັດທະນາເສດຖະກິດສັງຄົມຂອງລັດເວົ້າລວມ, ເວົ້າສະເພາະກໍແຂວງບໍລິຄຳໄຊ ກໍຄືເມືອງຄຳເກີດຂອງແທ້ເຮົາ. ເຊິ່ງວ່າທາງໂຄງການກໍໄດ້ມີການປະກອບສ່ວນ ຫຼືວ່າການສະໜັບສະໜູນຫຼາຍໆກິດຈະກຳຢູ່ບັນດາບ້ານທີ່ຢູ່ໃນພື້ນທີ່ຂອງໂຄງການ ເປັນຕົ້ນແມ່ນວຽກພື້ນຖານໂຄງລ່າງ, ການກໍ່ສ້າງລະບົບນ້ຳບາດານ, ນ້ຳສະອາດໃຫ້ປະຊາຊົນໄດ້ຊົມໃຊ້ ກໍເປັນມູນຄ່າ 8 ຕື້ກວ່າກີບເນາະ. ນອກຈາກນັ້ນກໍມີການປັບປຸງກໍ່ສ້າງເສັ້ນທາງ ແຕ່ທາງເລກ 8 ຫາບ້ານນາເຮືອງ ໄລຍະ 19 ກິໂລແມັດ ກໍແມ່ນຄາດວ່າຈະໃຫ້ສຳເລັດຢູ່ໃນໄຕມາດ 1 ຂອງປີ 2026 ນີ້. ພ້ອມກັນນັ້ນກໍແມ່ນໄດ້ກໍ່ສ້າງເສັ້ນທາງປູຢາງ ແຕ່ທາງບ້ານທົ່ງແປໄປຫາບ້ານນາເມືອງ ກໍໄລຍະທາງ 25 ກິໂລແມັດເນາະ. ນອກຈາກນັ້ນກໍຍັງມີການປະກອບສ່ວນພັດທະນາທາງດ້ານການສຶກສາເນາະ, ພັດທະນາທາງດ້ານການສຶກສາ, ທາງວຽກສາທາລະນະສຸກ ແລະ ກິດຈະກຳອື່ນໆ. ສ່ວນວ່າການພັດທະນາການປັບປຸງຊີວິດການເປັນຢູ່ຂອງປະຊາຊົນນີ້ ທາງບໍລິສັດກໍມີການຊຸກຍູ້ສົ່ງເສີມປະຊາຊົນໃນການປູກເຂົ້າ. ໃນໂອກາດນີ້ ທ່ານ ທອງວິໄລ ສິລິວົງ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຄຳເກີດ ກໍໄດ້ກ່າວຕື່ມອີກວ່າ ການທົດລອງປູກເຂົ້າຂອງປະຊາຊົນແມ່ນໄດ້ນຳໃຊ້ເຕັກນິກວິຊາການ ແຕ່ເລີ່ມຕົ້ນປູກ, ຄາດວ່າຜົນຜະລິດສະເລ່ຍຈະໄດ້ຫົກຕົ້ນຕໍ່ເຮັກຕາ. ໃນຕໍ່ໜ້າແມ່ນມີແຜນຈະສ້າງຊົນລະປະທານຜະລິດເຂົ້າໃຫ້ໄດ້ສອງລະດູ ແລະ ປູກກາເຟໃນເຂດທີ່ໃກ້ຄຽງໂຄງການ. ດຳເນີນການປູກ ນັບຕັ້ງແຕ່ການໄຖ, ການຕົກກ້າ, ການປັກດຳ ແມ່ນໃຊ້ເຕັກນິກທາງຫວຽດ ຮ່ວມກັບເຕັກນິກທາງວິຊາການຈາກລາວເນາະ. ຄັນຊັ້ນແລ້ວມາເບິ່ງຜົນຜະລິດນີ້ ກໍຄາດວ່າງາມເນາະ, ເຮົາມາເບິ່ງຕົວຈິງກໍຖືວ່າງາມເນາະ, ຄາດວ່າສະເລ່ຍກໍຊິແມ່ນຫົກໂຕນຕໍ່ເຮັກຕາເນາະ. ທີ່ວ່າໄດ້ເກັບກຳ ໄດ້ທົດລອງ ໄດ້ເອົາແນວພັນ ເອົາອັນນັ້ນໄປວິໄຈ ໄປອັນນັ້ນເບິ່ງຫັ້ນນະ, ເພາະວ່າຜົນການຈະເລີນເຕີບໂຕ, ການແຕກກໍ ຫຼືວ່າການຕັ້ງຕົ້ນຂອງຕົ້ນເຂົ້າ, ການໝາກເນາະ ກໍຖືວ່າອຸດົມສົມບູນເນາະ. ຄັນຊັ້ນແລ້ວ ແຜນໃນຕໍ່ໜ້ານີ້ກໍຄາດວ່າຊິຂະຫຍາຍເນາະ, ຂະຫຍາຍຜະລິດໃຫ້ໄດ້ທັງສອງລະດູ ເພາະວ່າທາງເຂດນີ້ຫຼັກໆແມ່ນບັນຫາເລື່ອງນ້ຳ. ຄັນຊັ້ນແລ້ວທາງບໍລິສັດໄຟຟ້າພະລັງງານລົມນີ້ ເພິ່ນຊິມີທິດເນາະ ໃນການປັບປຸງຄອງຊົນລະປະທານ ໃຫ້ປູກເຂົ້າໄດ້ສອງລະດູເນາະ. ອັນນີ້ແມ່ນແຜນ ແລ້ວກະນອກຈາກການປູກເຂົ້າແລ້ວ ກະຍັງຊິມີການທົດລອງປູກກາເຟເນາະ ຕາມແຜນເນາະ ເພາະວ່າປະຊາຊົນເຂດນີ້ກະແມ່ນເນື້ອທີ່ກະຍັງຫຼາຍຢູ່ເນາະ ແລ້ວກະອາກາດເຢັນ ຄືຊິເໝາະ. ຄັນຊັ້ນແລ້ວ ໂຕນີ້ແມ່ນເປັນແຜນເນາະ ທີ່ວ່າທັງສອງປະເທດ ເວົ້າລວມ ເວົ້າສະເພາະກັບທາງໂຄງການ ແລະ ເມືອງຄຳເກີດຂອງແທ້ເຮົານີ້ ຊິມີແຜນຈະຂະຫຍາຍປູກຕື່ມເນາະ. ມາຮອດປັດຈຸບັນ ການທົດລອງການປູກເຂົ້າຂອງປະຊາຊົນໃນເຂດໂຄງການໄຟຟ້າພະລັງງານລົມເຈືອງເຊິນ ຜົນຜະລິດກຳລັງສຸກເຫຼືອງ ແລະ ກໍຄາດວ່າໃນທ້າຍເດືອນຕຸລາ 2025 ນີ້ຈະໄດ້ເກັບກ່ຽວ. ຖ້າຜົນຜະລິດໄດ້ຕາມຄາດໝາຍກໍຈະປະມານຫົກໂຕນຕໍ່ເຮັກຕາ, ແລະ ຈະຂະຫຍາຍເນື້ອທີ່ຂອງການປູກໃຫ້ປະຊາຊົນຈຳນວນຫ້າບ້ານໃນພື້ນທີ່ຂອງໂຄງການ, ລວມມີ ບ້ານນາແປ, ບ້ານທົ່ງແປ, ບ້ານນາຫາດ, ບ້ານຫາງນາ, ບ້ານນາເຮືອງ ຂອງເມືອງຄຳເກີດ ແຂວງບໍລິຄຳໄຊ. ຖ້າໂຄງການພັດທະນາການປູກເຂົ້າດັ່ງກ່າວນີ້ປະສົບຜົນສຳເລັດ, ກໍຈະປະກອບສ່ວນໃນການພັດທະນາເສດຖະກິດສັງຄົມ, ໂດຍສະເພາະກໍແມ່ນເພື່ອພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນ.